ໃນຕອນບ່າຍຂອງວັນທີ 12 ກຸມພາ 2026 ນີ້, ອົງການພຸດທະສາສະໜາສຳພັນລາວແຂວງສາລະວັນ ໄດ້ຈັດກອງປະຊຸມເຜີຍແຜ່ສັງຄະບັນຍັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການພຸດທະສາສະໜາສຳພັນລາວແຂວງສາລະວັນ ສະໄໝທີ 9 ຢູ່ທີ່ສາລາໂຮງທຳ ວັດສຸລິຍານຸພາໂວ ບ້ານນາເຫຼັກ ເມືອງສາລະວັນ ແຂວງສາລະວັນ ໂດຍການເປັນປະທານຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ພະອາຈານ ແສງມະນີ ສຸວິໄລຄຳ ຮອງປະທານອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງສາລະວັນ, ເປັນກຽດເຂົ້າຮ່ວມຂອງທ່ານ ຂາວ ໂພໄຊ ຮອງປະທານຄະນະກຳມະການປົກຄອງເມືອງສາລະວັນ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ມີຫ້ອງການອ້ອມຂ້າງເມືອງ ຕະຫຼອດຮອດພະສົງຈາກວັດແຫ່ງຕ່າງໆພາຍໃນເມືອງ, ແຂກຖືກເຊີນ ພ້ອມດ້ວຍອົງການຈັດຕັ້ງບ້ານເຂົ້າຮ່ວມ. ໃນພິທີໄດ້ເຜີຍແຜ່ສັງຄະບັນຍັດກ່ຽວກັບໜ້າວຽກຂອງສົງ ເປັນຕົ້ນ ວຽກກຳມາທິການປົກຄອງສົງ ຮັບຜິດຊອບຕິດຕາມກວດກາ, ເກັບກຳສະຖິຕິພະສົງສາມະເນນ, ຄົ້ນຄວ້າພິຈາລະນາວຽກກຳມະທອນ, ວິໄນທອນ ແລະ ຄຳຮ້ອງທຸກ, ຄຳຮ້ອງຟ້ອງ, ພ້ອມທັງເຕົ້າໂຮມຄວາມສາມັກຄີລະຫວ່າງພະສົງໃນຂອບເຂດຄວາມຮັບຜິດຊອບຂອງຕົນ ແລະ ຍັງມີວຽກກຳມາທິການສຶກສາສົງແຂວງ, ວຽກກຳມາທິການສາທາລະນຸປະການແຂວງ, ວຽກກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານແຂວງ, ວຽກກຳມາທິການການຕ່າງປະເທດແຂວງ ແລະ ວຽກຫ້ອງການບໍລິຫານງານຂອງອົງການພຸດທະສາສະໜາສຳພັນລາວແຂວງສາລະວັນ. ໃນຕອນທ້າຍຂອງກອງປະຊຸມ, ພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ຍັງໄດ້ອົບຮົມໃຫ້ຮູ້ວ່າ ສັງຄະບັນຍັດຂອງອົງການພຸດທະສາສະໜາສຳພັນລາວແຂວງ ປະກອບມີ 11 ໝວດ 35 ມາດຕາ ແລະ ການເຜີຍແຜ່ສັງຄະບັນຍັດໃນເທື່ອນີ້ ເພື່ອໃຫ້ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງຫ້າກຳມາທິການ ແລະ ໜຶ່ງຫ້ອງການ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຂອງຕົນໃຫ້ໄປຕາມແນວທາງຂອງອົງການພຸດທະສາສະໜາສຳພັນລາວສູນກາງວາງອອກ, ກໍຄືໄປຕາມລະບຽບກົດໝາຍຂອງພັກ ແລະ ລັດວາງອອກ, ບໍ່ໃຫ້ເຄື່ອນໄຫວໄປມາໃນທາງທີ່ບໍ່ຖືກຕ້ອງ. ນອກຈາກນັ້ນແລ້ວ, ພະອາຈານປະທານອົງການພຸດທະສາສະໜາສຳພັນລາວແຂວງ ຍັງໄດ້ຊຸກຍູ້ໃຫ້ຄະນະອົງການພຸດທະສາສະໜາສຳພັນລາວເມືອງສາລະວັນ ກະກຽມຂຶ້ນແຜນ, ກະກຽມແຕ່ງຕັ້ງເຈົ້າອະທິການວັດຄືນໃໝ່ ແລະ ຈັດພິທີຝຶກອົບຮົມວິທີເຮັດວຽກໃຫ້ແກ່ສາລະວັດຕື່ມອີກ. ໃນຄ່ຳຄືນຂອງວັນທີ 13 ກຸມພາ 2026 ນີ້, ຢູ່ທີ່ສະໜາມແດງຂອງແຂວງສາລະວັນ ໄດ້ຈັດການປະກວດແຂ່ງຂັນບົດຟ້ອນລຳສາລະວັນ ຕິດພັນກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສາລະວັນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ຄຳໄພ ໄຊຍະເດດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາທ່ານຄະນະນຳຂອງແຂວງ, ພະແນກການ, ອົງການທຽບເທົ່າ ພ້ອມດ້ວຍມວນຊົນເຂົ້າຮ່ວມຊົມຮ່ວມເຊຍຢ່າງຫຼວງຫຼາຍ. ການປະກວດແຂ່ງຂັນບົດຟ້ອນລຳສາລະວັນໃນຄັ້ງນີ້ ເຊິ່ງມີຄະນະສິລະປະທີ່ມາຈາກໂຮງຮຽນປະຖົມສຶກສາພາຍໃນເທດສະບານເມືອງສາລະວັນ ເຊິ່ງເຂົ້າຮ່ວມແຂ່ງຂັນທັງໝົດລວມມີເຈັດຄະນະດ້ວຍກັນ ຄື ໂຮງຮຽນປະຖົມນາເຫຼັກ, ໂຮງຮຽນປະຖົມສີມີໄຊ, ໂຮງຮຽນປະຖົມຫຼັກ 2, ໂຮງຮຽນປະຖົມສາທິດ, ໂຮງຮຽນປະຖົມໂພນບົກ, ໂຮງຮຽນປະຖົມແກ້ວປັນຍາ ແລະ ໂຮງຮຽນປະຖົມສອນໄຊ. ການແຂ່ງຂັນແມ່ນໄດ້ຮັບຊົມບົດຟ້ອນຈາກນ້ອງໆນັກຮຽນທີ່ມີຄວາມອ່ອນຊ້ອຍ, ສວຍງາມ ແລະ ມີຄວາມພ້ອມພຽງ, ເຊິ່ງສະແດງອອກມາໄດ້ດີ, ມີເນື້ອໃນຄວາມໝາຍຄວາມສຳຄັນຕາມມາດຖານເງື່ອນໄຂ ໃນທ່າມກາງບັນຍາກາດສຽງໂຫ່ຮ້ອງຂອງຜູ້ຊົມຜູ້ເຊຍຢ່າງຄຶກຄື້ນເບີກບານມ່ວນຊື່ນ. ຜ່ານການແຂ່ງຂັນບົດຟ້ອນທີ່ໄດ້ຮັບລາງວັນຊະນະເລີດ ໄດ້ແກ່ ບົດຟ້ອນລຳສາລະວັນ ຈາກຄະນະສິລະປະໂຮງຮຽນປະຖົມແກ້ວປັນຍາ ໄດ້ຮັບເງິນ 3 ລ້ານກີບ, ທີສອງໄດ້ແກ່ບົດຟ້ອນເຊີນທ່ຽວສາລະວັນ ຈາກໂຮງຮຽນປະຖົມນາເຫຼັກ ໄດ້ຮັບເງິນ 2 ລ້ານກີບ ແລະ ທີສາມໄດ້ແກ່ບົດຟ້ອນລຳສາລະວັນມ່ວນຊື່ນ ຈາກໂຮງຮຽນປະຖົມສາທິດ ໄດ້ຮັບເງິນ 1 ລ້ານ 5 ແສນກີບ. ຈາກນັ້ນ ໃນພິທີ ທ່ານນາງ ບຸນທະວີ ດວງລາສີ ແລະ ທ່ານ ແຫວນເພັດ ລັດດາວົງ ກໍໄດ້ໃຫ້ກຽດມອບລາງວັນໃນຄັ້ງນີ້. ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 20/ນຍ ໃຫ້ປາກົດຜົນເປັນຈິງ, ເຮັດໃຫ້ການຮັບຮູ້ສິດນຳໃຊ້ທີ່ດິນໃນເຂດດິນປ່າໄມ້ ໃຫ້ປະຊາຊົນທີ່ຕັ້ງພູມລຳເນົາ ແລະ ທຳການຜະລິດຖາວອນຢູ່ໃນ ແລະ ຕິດກັບທີ່ດິນປ່າປ້ອງກັນ, ປ່າສະຫງວນ ແລະ ປ່າຜະລິດ ໂດຍການຂຶ້ນທະບຽນອອກໃບຕາດິນ ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້, ແນໃສ່ຮັບປະກັນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ໃຫ້ມີຄວາມຍືນຍົງ ເພື່ອຍົກລະດັບຄວາມປົກຄຸມປ່າໄມ້ ແລະ ປົກປັກຮັກສາທີ່ດິນປ່າໄມ້ໃຫ້ບັນລຸ 70% ຂອງເນື້ອທີ່ທົ່ວປະເທດ, ເພີ່ມທະວີການຄຸ້ມຄອງ ແລະ ພັດທະນາທີ່ດິນໃນໄລຍະໃໝ່, ເງື່ອນໄຂການສຳຫຼວດ ແລະ ຈັດສັນຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແລະ ເງື່ອນໄຂການຂຶ້ນທະບຽນອອກໃບຕາດິນ, ໃບຢັ້ງຢືນການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ໃຫ້ສອດຄ່ອງກັບລະບຽບກົດໝາຍທີ່ກ່ຽວຂ້ອງ, ເປັນບ່ອນອີງໃຫ້ແກ່ຂະແໜງການກະສິກຳ ແລະ ປ່າໄມ້, ປະຊາຊົນທີ່ຕັ້ງພູມລຳເນົາອາໄສ ແລະ ທຳການຜະລິດຢູ່ພາຍໃນສາມປະເພດປ່າ, ລວມທັງພາກສ່ວນອື່ນທີ່ກ່ຽວຂ້ອງ, ຈັດຕັ້ງປະຕິບັດຢ່າງເປັນເອກະພາບໃນຂອບເຂດທົ່ວປະເທດ. ການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແມ່ນການຮັບຮູ້ສິດນຳໃຊ້ທີ່ດິນຂອງປະຊາຊົນທີ່ຕັ້ງພູມລຳເນົາອາໄສ ແລະ ທຳການຜະລິດຢູ່ໃນເຂດທີ່ດິນປ່າໄມ້ ໂດຍຜ່ານການສຳຫຼວດ, ເກັບກຳຂໍ້ມູນ ແລະ ວາງແຜນຄຸ້ມຄອງທີ່ດິນ ແລະ ປ່າໄມ້ຂຶ້ນບ້ານ, ເຊິ່ງສາມາດຢັ້ງຢືນໄດ້ວ່າມີຂໍ້ມູນຄົບຖ້ວນ, ຖືກຕ້ອງຕາມເງື່ອນໄຂທີ່ກຳນົດໄວ້ໃນຄຳແນະນຳສະບັບນີ້ ເພື່ອໃຫ້ປະຊາຊົນມີເນື້ອທີ່ປຸກສ້າງ ແລະ ເນື້ອທີ່ທຳການຜະລິດຢ່າງຖາວອນ ດ້ວຍການຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້, ແນໃສ່ຮັບປະກັນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ໃຫ້ມີຄວາມຍືນຍົງ ແລະ ເກີດປະໂຫຍດສູງສຸດຕໍ່ຕົນເອງ, ຄອບຄົວ, ທ້ອງຖິ່ນ ແລະ ປະເທດຊາດ. ການເຜີຍແຜ່ການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ສະບັບເລກທີ 20/ນຍ ແມ່ນໄດ້ຈັດຂຶ້ນໃນຕອນບ່າຍວັນທີ 13 ກຸມພາ 2026 ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເລົ່າງາມ ແຂວງສາລະວັນ, ໃຫ້ກຽດເຂົ້າຮ່ວມເປັນປະທານຮ່ວມຂອງທ່ານ ສີວັນພະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຄຳພອນ ມະນີວັນ ແສງສຸກ ຮອງປະທານຄະນະກຳມະການປົກຄອງເມືອງເລົ່າງາມ, ຜູ້ຊີ້ນຳຂົງເຂດເສດຖະກິດ, ເຂົ້າຮ່ວມຮັບຟັງຂອງທ່ານ ອະນຸລັກ ຄຳປະພັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເລົ່າງາມ ພ້ອມດ້ວຍຄະນະຫ້ອງການກ່ຽວຂ້ອງ ຕະຫຼອດຮອດພະນັກງານລັດຖະກອນຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 20/ນຍ ໃຫ້ປາກົດຜົນເປັນຈິງ, ເຮັດໃຫ້ການຮັບຮູ້ສິດນຳໃຊ້ທີ່ດິນໃນເຂດດິນປ່າໄມ້ ໃຫ້ປະຊາຊົນທີ່ຕັ້ງພູມລຳເນົາ ແລະ ທຳການຜະລິດຖາວອນ ຢູ່ໃນ ແລະ ຕິດກັບທີ່ດິນປ່າປ້ອງກັນ, ປ່າສະຫງວນ ແລະ ປ່າຜະລິດ ໂດຍການຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້, ແນໃສ່ຮັບປະກັນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ໃຫ້ມີຄວາມຍືນຍົງ ເພື່ອຍົກລະດັບຄວາມປົກຄຸມປ່າໄມ້ ແລະ ປົກປັກຮັກສາທີ່ດິນປ່າໄມ້ໃຫ້ບັນລຸ 70% ຂອງເນື້ອທີ່ທົ່ວປະເທດ, ເພີ່ມທະວີການຄຸ້ມຄອງ ແລະ ພັດທະນາທີ່ດິນໃນໄລຍະໃໝ່, ເງື່ອນໄຂການສຳຫຼວດ ແລະ ຈັດສັນຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແລະ ເງື່ອນໄຂການຂຶ້ນທະບຽນອອກໃບຕາດິນ, ໃບຢັ້ງຢືນການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ໃຫ້ສອດຄ່ອງກັບລະບຽບກົດໝາຍທີ່ກ່ຽວຂ້ອງ, ເປັນບ່ອນອີງໃຫ້ແກ່ຂະແໜງການກະສິກຳ ແລະ ປ່າໄມ້, ປະຊາຊົນທີ່ຕັ້ງພູມລຳເນົາອາໄສ ແລະ ທຳການຜະລິດຢູ່ພາຍໃນສາມປະເພດປ່າ, ລວມທັງພາກສ່ວນອື່ນທີ່ກ່ຽວຂ້ອງ, ຈັດຕັ້ງປະຕິບັດຢ່າງເປັນເອກະພາບໃນຂອບເຂດທົ່ວປະເທດ. ການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແມ່ນການຮັບຮູ້ສິດນຳໃຊ້ທີ່ດິນຂອງປະຊາຊົນທີ່ຕັ້ງພູມລຳເນົາອາໄສ ແລະ ທຳການຜະລິດຢູ່ໃນເຂດທີ່ດິນປ່າໄມ້ ໂດຍຜ່ານການສຳຫຼວດ, ເກັບກຳຂໍ້ມູນ ແລະ ວາງແຜນຄຸ້ມຄອງທີ່ດິນ ແລະ ປ່າໄມ້ຂຶ້ນບ້ານ, ເຊິ່ງສາມາດຢັ້ງຢືນໄດ້ວ່າມີຂໍ້ມູນຄົບຖ້ວນ, ຖືກຕ້ອງຕາມເງື່ອນໄຂທີ່ກຳນົດໄວ້ໃນຄຳແນະນຳສະບັບນີ້ ເພື່ອໃຫ້ປະຊາຊົນມີເນື້ອທີ່ປຸກສ້າງ ແລະ ເນື້ອທີ່ທຳການຜະລິດຢ່າງຖາວອນ ດ້ວຍການຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້, ແນໃສ່ຮັບປະກັນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ໃຫ້ມີຄວາມຍືນຍົງ ແລະ ເກີດປະໂຫຍດສູງສຸດຕໍ່ຕົນເອງ, ຄອບຄົວ, ທ້ອງຖິ່ນ ແລະ ປະເທດຊາດ. ການເຜີຍແຜ່ການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ສະບັບເລກທີ 20 ທັບ ນຍ ແມ່ນໄດ້ຈັດຂຶ້ນໃນຕອນບ່າຍວັນທີ 13 ກຸມພາ 2026 ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເລົ່າງາມ ແຂວງສາລະວັນ, ໃຫ້ກຽດເຂົ້າຮ່ວມເປັນປະທານຮ່ວມຂອງທ່ານ ສີວັນພະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຄຳພອນ ມະນີວັນແສງສຸກ ຮອງປະທານຄະນະກຳມະການປົກຄອງເມືອງເລົ່າງາມ, ຜູ້ຊີ້ນຳຂົງເຂດເສດຖະກິດ, ເຂົ້າຮ່ວມຮັບຟັງຂອງທ່ານ ອະນຸລັກ ຄຳປະພັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເລົ່າງາມ ພ້ອມດ້ວຍຄະນະຫ້ອງການກ່ຽວຂ້ອງ ຕະຫຼອດຮອດພະນັກງານລັດຖະກອນຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ໃນວັນທີ 12 ກຸມພາ 2026 ນີ້ ຢູ່ທີ່ຫ້ອງປະຊຸມອົງການພຸດທະສາສະໜາສຳພັນລາວແຂວງສາລະວັນ ໄດ້ມີພິທີປະກາດແຕ່ງຕັ້ງຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງສາລະວັນ ໂດຍການເຂົ້າຮ່ວມຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງ ພະອາຈານ ແສງມະນີ ສຸວິໄລຄຳ ຮອງປະທານອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງສາລະວັນ, ທ່ານ ຄຳເຟືອງ ອິນທິສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຂະແໜງການທີ່ກ່ຽວຂ້ອງຈາກແຂວງ ແລະ ເມືອງເຂົ້າຮ່ວມ. ໃນພິທີ ຕາງໜ້າພະແນກສຶກສາທິການ ແລະ ກິລາແຂວງສາລະວັນ ໄດ້ຜ່ານຂໍ້ຕົກລົງສະບັບເລກທີ 29 ລົງວັນທີ 27 ມັງກອນ 2026 ວ່າດ້ວຍການຕົກລົງແຕ່ງຕັ້ງພະອາຈານ ອາທິດ ພອນນິຕາ ວ່າການຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງສາລະວັນ ຂຶ້ນເປັນຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງສາລະວັນ. ໃນພິທີຍັງໄດ້ຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດການຮຽນການສອນຂອງໂຮງຮຽນມັດທະຍົມສຶກສາສົງໃນໄລຍະຜ່ານມາ, ພ້ອມທັງມອບຂໍ້ຕົກລົງແຕ່ງຕັ້ງຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງສາລະວັນຢ່າງເປັນທາງການ. ໂດຍອີງໃສ່ດຳລັດວ່າດ້ວຍການສຶກສາສົງ ມາດຕາ 43 ແລະ ຂໍ້ຕົກລົງຂອງທ່ານເຈົ້າແຂວງແຂວງສາລະວັນ ສະບັບເລກທີ 761 ວ່າດ້ວຍການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງພະແນກສຶກສາທິການ ແລະ ກິລາແຂວງ, ທັງເປັນການປັບປຸງການຈັດຕັ້ງຂອງອົງການພຸດທະສາສະໜາສຳພັນລາວແຂວງ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດຕອບສະໜອງໄດ້ກັບໜ້າທີ່ວຽກງານຂອງສົງໃນໄລຍະໃໝ່. ເວົ້າສະເພາະກໍຄື ການປະຕິບັດໃຫ້ຖືກຕ້ອງສອດຄ່ອງກັບລະບຽບການກົດໝາຍ ແລະ ທຳມະນູນສົງລາວ, ປັບປຸງລະບົບການຮຽນການສອນຂອງສຶກສາສົງພາຍໃນແຂວງໃຫ້ມີຄຸນນະພາບ ແລະ ດີຂຶ້ນກວ່າເກົ່າ. ໃນພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຕັກເຕືອນຈາກພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ ແລະ ທ່ານ ຄຳເຟືອງ ອິນທິສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ເພື່ອເປັນທິດທາງໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງສົງໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ.